ໂອ້ຍ ເຂົາເອົາຊິວາງກະຕ່າ. ໂອ້ ເຂົາເອົາໝາກນາວໃດ ເອົາຜູ້ເກົ້າໜ່ວຍ 10 ໜ່ວຍ. ເອົາແມ່ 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 ສະໜຸກ ເອົາເມືອ ເອົາເມືອກິນ ເອົາໂລດ ປິດເອົາໂຕມັນສຸກ ມັນອັນນັ້ນ ຢາກໄດ້ສ່ຳໃດກໍເອົາໂລດເດີ. ບໍ່ແມ່ນວ່າຊິເອົາຈົ່ງໃດ ບໍ່ແມ່ນວ່າຊິໃຫ້ຈຽມ ໂອ້ຍ ຈັ່ງຊັ້ນຊິບໍ່ ເອົາ ເອົາໂລດ. ເອົາໂລດເນາະ ພໍ່ໃຫຍ່ເນາະ. ເອົາໂລດໃດ. ຂ້ອຍບໍ່ແມ່ນວ່າຂີ້ຖີ່ອ້າຍນ້ອງບ້ານເມືອງໃດ ຂອງກິນ. ພໍ່ໃຫຍ່ ຂໍຖາມແດ່ກໍພໍ່ໃຫຍ່. ຖາມແນວໃດເນາະ? ໄປມາແນວໃດ ຄືວ່າໄປເຫັນຢູ່ນີ້ລະມາຊ່ອຍກ່ຽວເຂົ້າກ່ຽວນ້ຳນະ ເພິ່ນຢູ່ນັ້ນ ແມ່ເພິ່ນຊື່ແນວໃດ ແມ່ນີ້ເພິ່ນນະ? ອັນນີ້ ເພິ່ນຊື່ແນວໃດ? ແມ່ຄຳ. ແມ່ຄຳບໍ່? ແມ່ຄຳ. ແມ່ຄຳ ພໍ່ແມ່ພີ່ນ້ອງເອີຍ ແມ່ຄຳ ພັກຂະຫຍາ. ອໍ ບາງເທື່ອກໍ FC ບໍ່ເຂົ້າໃຈ ພັກຂະຫຍາໜອງເດີນນີ້ນະ ຄອມເມັນຖາມໄດ້ ພໍ່ແມ່ພີ່ນ້ອງເອີຍ. ລາວມາຊ່ອຍ ເພາະວ່າຜົວລາວນັ້ນຮູ້ຈັກກັນກັບເຮົາ. ແລ້ວຫາກອັນເລີກກັນແລ້ວ. ໂອ້ ເພຽງວ່າເພິ່ນຍັງບໍ່ທັນເລີກກັນແຫຼະ ໂທໃສ່ມື້ນັ້ນ ຢູ່ໃນໃສ ເຮີ້ຍ ຢູ່ໃນເຮືອນນີ້ແຫຼະ. ເອົາ ເວົ້ານຳຜົວໂຕນີ້ ເອົາຜົວໃສມັນເລີກມັນເມືອແລ້ວ. ເອົາຜົວນີ້ນະ ຜົວຢູ່ບ້ານໂພນໂດກໂພນມ່ວງ. ຢູ່ໂພນໂດກໂພນມ່ວງ ຢູ່ໃກ້ນີ້ບໍ່ພໍ່ໃຫຍ່? ເອົາກັນໄດ້ສອງລູກ. ຢູ່ນຳກັນນະໄດ້ສອງຄົນລູກ ໂພນໂດກໂພນມ່ວງ. ຄັບ ແຕ່ແມ່ນນັ້ນ ມັນບໍ່ຖືກຕ້ອງກັນນີ້ແຫຼະ ມັນບໍ່ເຂົ້າກັນນີ້ແຫຼະ. ແມ່ນແລ້ວ ບໍ່ວ່າໃຜເນາະ ພໍ່ໃຫຍ່ເນາະ ເລື່ອງນີ້ເນາະ. ຄັນເວົ້າພື້ນລາວວ່າ ຄັນໄປກິນເຫຼົ້າແລ້ວກໍສາມມື້ຈັ່ງມາ. ອໍ ໂທ້ ລູກກັບເມຍຈັກຊິກິນຫຍັງລາວອະ. ຢູ່ເຮືອນ ນາກໍບໍ່ມີ. ລູກ ມັນກໍຢູ່ບໍ່ໄດ້ແລ້ວລາວອະ. ເອົາຜົວ ເມຍໄປຫາເງິນມາຊື້ເຂົ້າກິນ ອາໄສຜົວແລ້ວລາວ. ບາດນີ້ແຫຼະມັນບໍ່ເປັນການແລ້ວ ຢ່າລາວ ຂ້ອຍບໍ່ເອົາຫຍັງ. ອ້າຍລາວກໍຢູ່ອັນສະຫະລັດພຸ້ນ ສາມຄົນພຸ້ນ. ເຮືອນນ້ອຍເດ້ ກຳແພງອ້ອມຮອບປຶບເດ້. ເຮືອນເພິ່ນນີ້ໃດພໍ່ໃຫຍ່? ໂອ້ຍ ອັນສາມຫຼັງພຸ້ນ. ຮະ ແລ້ວຂ້ອຍຖາມ ໄປເຮັດນີ້ ມີແຕ່ເງິນອ້າຍພຸ້ນຝາກມາໃຫ້. ເງິນຕ່າງປະເທດ ເງິນສະຫະລັດ. ໂອ້ ເງິນດອນເນາະພໍ່ໃຫຍ່ເນາະ. ເງິນດອນ ເດືອນໜຶ່ງ ລາງເທື່ອກໍ 1,500 ພຸ້ນ ອ້າຍຝາກມາໃຫ້. 1,500 ຫຼຽນ. 1,500 ຫຼຽນ ຊ່ຳຊິກິນແມ່ນບໍ່ ຕໍ່ເດືອນ. ຕົກຢູ່ ອ້າຍຊິມານີ້ 30 ລ້ານພຸ້ນນະ. ຂ້ອຍຈັ່ງວ່າ ເພິ່ນວ່າ ເຈົ້າມາສົ່ງແລ້ວ ຂ້ອຍຊິເອົາໃຫ້ເບິ່ງຮູບອັນອ້າຍຂ້ອຍ ວ່າຊັ້ນ. ເພິ່ນກໍເບິ່ງແລ້ວວ່າ ຢ່າແລ້ວ ມື້ແລງນີ້ຊິຈັບເອົາໄກ່ໃຫ້ລາວ ອັນຄົວ ລາວບໍ່ຢາກຊີ້ນໝູ ຂ້ອຍຄົວຊີ້ນໝູ ຂ້ອຍຊື້ມາວານນີ້ໂລໜຶ່ງ. ຄົວແລ້ວກໍໃຫ້ໝໍແກ່ເຂົ້ານັ້ນກັບຫຼານໂຕນັ້ນກິນ ລາວບໍ່ກິນ ລາວຢູ່ໃນບ້ານກິນເລື້ອຍໆ ລາວວ່າ. ເພິ່ນນະຊິນອນຄືນຢູ່ນີ້ຄືນໜຶ່ງເນາະ. ມື້ອື່ນເມືອແຕ່ເຊົ້າບໍ່ພໍ່ໃຫຍ່ບໍ່? ມື້ອື່ນໃຫ້ໝໍນີ້ເອົາເຂົ້າ ມັນແກ່ເຂົ້າຢາແລ້ວ ມັນໃສ່ລົດ ມັນອອກໄປປະເມຍໃນຫົນທາງ. ມື້ອື່ນແລ້ວຂ້ອຍຊິອອກພາສີແລ້ວເມືອສົ່ງລາວເລີຍ. ຊິເອົາເຂົ້າໃສ່ລົດຈັກເມືອເລີຍ. ເມືອສົ່ງລາວມາ. ຊິເມືອທາງໃດພໍ່ໃຫຍ່ນະ? ເອົາ ກໍເມືອໃສ່ແກ້ງກະເບົານີ້ເດ້ ລົງທາງລົງອັນແກ້ງກະເບົານີ້ເດ້. ໄປທາງນັ້ນບໍ່? ໄປຮອດຫັ້ນແລ້ວ ຮອດອັນເດ້ ມັນຊິໃກ້ອັນນັ້ນ ໃກ້ອັນນີ້ນາ ບ້ານສັງ. ແລ້ວມັນແວ່ເບື້ອງຊ້າຍນີ້ ທາງລາດລົງມາໄປທ່າຊະໂນຫັ້ນເດ້. ປ້າ ພໍ່ແມ່ພີ່ນ້ອງເອີຍ ໝາກນາວພໍ່ໃຫຍ່ໃຫ້. ເອີຍ ໝາກນາວ ຈົນງ່າຊິຫັກ. ອໍ ຂອບໃຈຫຼາຍໆເດີພໍ່ໃຫຍ່ເດີ. ເອົາ ຂອບໃຈຫຼາຍໆພໍ່ໃຫຍ່ເອີຍ. ເອົາໂລດ ຂອບຄຸນຫຼາຍໆ. ເອົາໃຫ້ພໍ່ໃຫຍ່ເພິ່ນເວົ້າຕໍ່ບາດນີ້. ເດ້ ໂອ້ຍ ຢ່າເທາະນີ້ ມັນບໍ່ເປັນກິນ. ໄປທາງຫຍັງເກາະ ທ່າຊະໂນເນາະພໍ່ໃຫຍ່ເນາະ. ທ່າຊະໂນ ໄປຫັ້ນເດ້ ມັນກໍຊິໃກ້ໜອງຈະພັງນີ້ເດ້. ເຮົາກໍລ້ຽວປົດຕຳຫຼວດນັ້ນ ເຫັນບໍ່ ປົດຕຳຫຼວດ ທາງແວ່ນັ້ນ ກໍແວ່ໄປນະ ລ້ຽວຊ້າຍມື ແວ່ຊ້າຍມືນີ້ ບໍ່ຊ່ຳດອກ ຂ້ອຍເມົານີ້. ແມ່ນລະ ຮອດບ້ານລາວນີ້. ຄັນຫຼັງທີໜຶ່ງ ຫຼັງທີສອງ ແມ່ນເຮືອນລາວໂລດ. ເຮືອນສອງຊັ້ນກໍຫຼັງໜຶ່ງ ເຮືອນເວລານີ້ກໍສອງຫຼັງ ເຮືອນລາວ ບໍ່ແມ່ນນ້ອຍເດ້ ຂອງເງິນນັ້ນຕ່າງປະເທດມາເຮັດ. ບໍ່ແມ່ນວ່າເງິນນັ້ນລາວເຮົານີ້ ອ້າຍລາວຝາກມາເຮັດ. ພໍ່ໃຫຍ່ໄປ ຜົວນັ້ນບໍ່ເປັນຕາສະແຕັກລາວອະ. ບໍ່ໄດ້ມີຫຍັງໄດ້ ມູນຜົວບໍ່ມີໄດ້ລາວອະ. ມີແຕ່ມູນເມຍເບິດ ມີແຕ່ຂອງອ້າຍຂ້ອຍໄດ້ລາວ. ຂອງອ້າຍ ຂອງທາງມູນທາງເມຍເນາະ. ອ້າຍທາງເມຍເນາະ. ເຂົາບໍ່ໄດ້ປະໄດ້ນີ້ ອື່ນ ຈັກວ່າເຖິງບໍ່ໄດ້ລາວອະ ບັດອ້າຍລາວມາລາວຊິ ໂທມາບອກໃຫ້ໄປຫຼິ້ນໄປອັນນັ້ນນະ. ໝໍນັ້ນ ໝໍໂທນ ຜົວນະ ໝໍໂທນຊື່ ຊື່ໂທນ ຄົນບ້ານໂພນໂດກ ຄົນເມືອງ ໝໍໂທນ ຂ້ອຍກໍຮູ້ຈັກກັນກັບໝໍໂທນ. ນັ້ນພີ່ນ້ອງ. ເອີ ມື້ອື່ນປະມານຕອນສວຍໆແລ້ວເນາະພໍ່ໃຫຍ່ເນາະ ເພື່ອສີເຂົ້າສີນ້ຳແລ້ວເນາະ. ໂອ້ ເປັນຕາຢາກໄປຢູ່ພໍ່ໃຫຍ່ເອີຍ. ຮະ? ໄລ່ກົ້ນພໍ່ໃຫຍ່ໄປບໍ່ມື້ອື່ນ ໄປເບິ່ງຖ່າຍຄລິບ. ເອົາໄປພຸ້ນນັ້ນ. ເອີ ໄປກໍໄປແຫຼະ. ເອີ ເນາະພໍ່ໃຫຍ່. ໄປກໍຊິບໍ່ໄດ້ເຫິງແລ້ວບໍ່ແລ້ວ. ເອີ ຂ້ອຍໄປສົ່ງຮອດເຮືອນແລ້ວຂ້ອຍກໍຊິກັບ ເພາະວ່າຂ້ອຍຊິປະງົວນີ້ຢູ່ນີ້ ມັນຊິຢູ່ເຫິງບໍ່ໄດ້ ໄປນີ້ ໄປສົ່ງປັບແລ້ວກໍມາປຸບເນາະພໍ່ໃຫຍ່ເນາະ. ນັ້ນ ກໍຊິບໍ່ກິນນ້ຳເລີຍບໍ່ພໍ່ໃຫຍ່ເນາະ? ອັນໃດກໍ ນັ່ງກິນນ້ຳກໍຈັກໜ້ອຍລະຫວາ. ໄປຮອດເຮືອນລາວນະ ເອີ ກໍກິນເຂົ້າກິນນ້ຳ. ເອີ ກໍນັ່ງກິນນ້ຳກິນເຂົ້າກັນຈັກໜ້ອຍ. ລາວຄິດຮອດລູກລາວ. ເອີ ຜູ້ນ້ອຍນະ ອາຍຸ 12 ປີ ບັກອັນນັ້ນມັນຢາກມານຳ. ໂອ້ ຢາກມານຳແມ່ມັນນີ້. ເອີ ແລ້ວມັນວ່າມັນບໍ່ໄດ້ດອກ ຢ້ານເຂົາໄໝ ຂີ່ຊ້ອນກັນສາມນັ້ນນະ ອັດສາມນັ້ນ ລົດນັ້ນ ນັ້ນ ມັນສອງດ້ານພຸ້ນເດ້. ເອີ ແມ່ນໆ ບໍ່ໄດ້ ບໍ່ໄດ້ດອກວ່າ. ໄປແລ້ວກໍໄປແວ່ຊື້ປີ້ງໄກ່ນີ້ກໍໄປກິນພຸ້ນ ບໍ່ຢາກກິນເຂົ້າອີ່ມແລ້ວ ໄປ ມາ ລາວບໍ່ກິນດອກ. ຫັ້ນເດ້ ຂ້ອຍຊື້ມາຫັ້ນ ລາວກໍບໍ່ກິນປີ້ງໄກ່. ປີ້ງໄກ່ອັນໃດ? ເອີ ກິນປີ້ງໄກ່ປີ້ງໝູ ລາວກິນຢູ່ຄູ່ມື້ລາວວ່າ. ເອີ ຢາກກິນປາ ມັນ ເອີ ຢາກກິນປາ ບັດບໍ່ໄດ້ທ່ານ. ຢ່າແລ້ວ ບືນ ຄັນເມືອກໍຊິຊື້ເອົາປາໃນຕະຫຼາດມາໃຫ້ລາວ ຍາກດອກ. ໜາວຢູ່ບໍ່ພໍ່ໃຫຍ່ ຢູ່ແຖວນານີ້? ກໍບໍ່ໄດ້ໜາວ ບໍ່ໄດ້ໜາວແລ້ວ ໜາວໄປຊັ້ງ ໜາວຫ້ອງຫົ່ມຜ້າກາງຄືນ. ບໍ່ໜາວເນາະມື້ນີ້ເນາະ. ຄືວານຊືນນີ້ໜາວເດ້ພໍ່ໃຫຍ່. ເອີ ແມ່ນແຫຼະ ມື້ຊືນນັ້ນໜາວ ໜາວຂະໜາດ ກາງຄືນມາແຮງເຢັນຈ່ອຍໆ. ມື້ຊືນນັ້ນແມ່ນແຫຼະໜາວ ມື້ນັ້ນແຫຼະໜາວແຮງອີ່ຫຼີມື້ນັ້ນ. ແຖວທົ່ງນາແຖວນີ້ລົມ ຫົວລົມແຮງອັນນັ້ນຄັບ. ໂອ້ ເຮືອນລາວນັ້ນ ຄົນສາມຄົນ ເຮືອນສາມຫຼັງ ແລະຫຼັງເທິງຫົວບ້ານນັ້ນ ກໍຊິຊ່ຳເຮືອນຂ້ອຍນະ ເຮືອນເວລາ ເຂົາໃຫ້ 700,000 ເຮືອນຫຼັງນັ້ນ ລາວຈະໄດ້ລ້ານໜຶ່ງ. ແລ້ວວານນີ້ຂ້ອຍໄປຫັ້ນ ອັນນັ້ນ ຂ້ອຍໄປອັນນຳເອົາລາວນີ້ນະ ກໍມີຄົນນັ້ນຂີ່ລົດວີໂກ້ມາເບິ່ງ ເຂົາວ່າແຄບທາງເຂົາ ເຂົາວ່າ. ເອີ ເຂົາກໍຊິເອົາຢູ່ ເຂົາຢາກໄດ້ຢູ່ ຊຸມນັ້ນກໍດີ. ມັນ ຄົນມາແຕ່ສະຫວັນພຸ້ນ ມັນໃກ້ແຖວສະຫວັນແລ້ວ ເຂົາຢາກໄດ້ຢູ່ເນາະ. ເອີ ມັນໃກ້ທາງໄປມາຫັ້ນແຫຼະ. ມັນສະດວກເດ້ທາງຕົວນີ້ນະ. ມັນລົງຮອດນາແກພຸ້ນ ແມ່ນແລ້ວ ຮອດສະພານພຸ້ນ ສະພານຂ້າມມັນລາວມົກ ມົກນີ້. ທາງຕົວນີ້ນະ ເຂົາພຸ້ນແຫຼະ ນາແກພຸ້ນ ຕະຫຼາດສະຫວັນໄຊນີ້ ໃກ້ໆກັນແຫຼະກັບທາງເສັ້ນນີ້ນະ. ອັນນາ ແລ້ວເຂົາຢາກໄດ້ຫົກເຈັດແສນ ຊ່ຳນີ້ລະເຂົາເອົາເນາະ. ລາວກໍຈະໄດ້ຫຼາຍ 700,000 ນະ ເຂົາໃຫ້ນະ. ເອີ ເຂົາໃຫ້ລາວ 700,000 ບາດ ລາວກໍຈະໄດ້ລ້ານໜຶ່ງ. ໂອ້ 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 ຈັກໃຜຊິໄດ້ໃຜລະ ເນາະ. ຫາກວ່າລາວວ່າຍັງຊິຂາຍຢູ່ ລາວວ່າ 700,000 ກໍຊິຂາຍ ລາວຊິນະ. ເອີ ຍັງຢາກໄດ້ເງິນຢູ່ເນາະ. ມີເງິນໄປໝູນເຮັດ ນີ້ແຫຼະ ໝູນເຮັດວຽກເຮັດອັນນັ້ນແຫຼະເນາະ. ລົງທຶນລົງຮອນແລ້ວເນາະພໍ່ໃຫຍ່. ໂອ້ ພໍ່ໃຫຍ່ ໄປພໍ່ໃຫຍ່ ພາໄປເບິ່ງລານເຂົ້າເນາະພໍ່ໃຫຍ່ ໄປ. ໄປ. ເອີ ພໍ່ແມ່ພີ່ນ້ອງເອີຍ ໃຫ້ພໍ່ໃຫຍ່ເພິ່ນພາໄປເບິ່ງລານເຂົ້າກ່ອນ. ປີນີ້ຊິໄດ້ຫຼາຍສອບຢູ່ ໂອ້ຍ ເຂົ້າມັນກໍບໍ່ໄດ້ຫຼາຍບໍ່ແລເອີຍ. ເອີ ເຮັດແນວໃດ ໃຜ ເພື່ອຊິໄດ້ກິນເຂົ້າກິນນ້ຳເນາະພໍ່ໃຫຍ່ເນາະ ມັນບໍ່ໄດ້ງ່າຍເນາະພໍ່ໃຫຍ່. ໂອ້ຍ ຂ້ອຍຈັ່ງວ່າ ຈັກຊິເຮັດແນວໃດລະ. ປ້າ ເບິດງົວສອງໂຕ ພໍ່ແມ່ພີ່ນ້ອງເອີຍ ເບິດງົວສອງໂຕ ເງິນອີກ. ເງິນເທົ່າໃດພໍ່ໃຫຍ່ນະ? ໂຢ ກໍມີລະ 4-5 ລ້ານ. ປ້າ ຂ້ອຍຈັ່ງວ່າ ທຳມະຊາດຂ້ອຍ ວ່າອັນນັ້ນ ອັນນີ້ ອັນນີ້ໝໍນັ້ນ. ເອີ ມັນແກ່ ຄວາມແກ່ຂຶ້ນມານີ້ ໄກຢູ່. ບໍ່ພໍ່ໃຫຍ່ ງົວໄລ່ໂຕ ຖືກໂຕໜຶ່ງເທົ່າໃດພໍ່ໃຫຍ່ນະ? 6-7 ລ້ານພຸ້ນບໍ່? ບໍ່ 3 ລ້ານ. 3 ລ້ານ ສອງໂຕກໍ 6 ລ້ານ. ເອີ ສອງໂຕ ບັດນີ້ເງິນກໍ 4-5 ລ້ານ. ປ້າ ເບິດເປັນ 10 ລ້ານເນາະ. ເອີ ໃຊ່ພໍ່ໃຫຍ່. ໂອ້ ເຂົ້າເນາະ ໝໍນັ້ນແກ່ຂຶ້ນມານີ້. ເຂົ້າເຕ້ຍແດງບໍ່ພໍ່ໃຫຍ່ນີ້ຮະ? ຮະ? ເຂົ້າເຕ້ຍແດງບໍ່? ຈັກຊິແມ່ນແດງ ຈັກຊິແມ່ນອັນນັ້ນ ເບົາແລ ມັນຫຼາຍແນວ ເຂົ້າປະສົມ. ໂອ້ ຫຍ້າກໍຫຼາຍເນາະພໍ່ໃຫຍ່ເນາະ. ໂອ້ ພໍ່ແມ່ພີ່ນ້ອງເອີຍ ເຂົ້າພໍ່ໃຫຍ່ເອີຍ ເຂົ້ານັ້ນ. ເອີ ເຮັດແນວໃດ? ອັນນີ້ລົດພໍ່ໃຫຍ່ໂຕນີ້ເນາະ. ອັນນັ້ນລົດເຂົາເອງເນາະ. ເອີ ເວົ້າແລ້ວນະ ຫາກໍເຄິ່ງນະ ມັນແກ່. ເອີ ຍັງບໍ່ເບິດເນາະພໍ່ໃຫຍ່ເນາະ. ຮະ? ຍັງບໍ່ເບິດແມ່ນບໍ່? ບໍ່ແລ້ວ ຍັງພາຍມາພີ້ເດ້. ໂອ້ ໄດ້ແລ້ວ 40-50 ສອບໄດ້ແລ້ວ ບໍ່ເຫຼືອແລ້ວ. ຈັ່ງວ່າພັງເບິ່ງ. ເບິດ 1,300 ມັດນັ້ນ ເບິດ 1,300 ຕອກ. ມັດເພິ່ນ ບໍ່ແມ່ນມັດອັນທຳມະດາເດ້ ມັດເປັນໂຄນນະຫັ້ນ. ເອີ ໂອ້ຍ ໄດ້ຫຼາຍຢູ່ດອກພໍ່ໃຫຍ່ເອີຍ. ຈັ່ງວ່າ ກວ່າແລ້ວ 50 ເພິ່ນວ່າ 60 ພຸ້ນບໍ່ຈັກ. ບັກຈັນອັນນີ້ມາແກ້ໃຫ້ນະ. ອໍ ລູກຊາຍບໍ່ໄດ້ມາບໍ່ເຈົ້າພໍ່ໃຫຍ່? ເຂົາກໍ ບໍ່ແລ້ວ ໄປເບິດເລີຍເດ້. ຄາວຽກເຂົາບໍ່ ເຂົາກໍບໍ່ ໝໍເຂົາຢູ່ກຸງເທບພຸ້ນເບິດໄດ໋ລູກ. ເອົາ ດຽວນີ້ໄດ້ພໍ່ໃຫຍ່? ໝໍຜູ້ມາອັນນີ້ໃຫ້ນະ ກໍໄປແຫຼະ. ເອົາຜູ້ເອົາເມຍເຮົາໄປຜູກແຂນນັ້ນ. ໄປກັບເມຍບໍ່ ຫຼືໄປຜູ້ດຽວ? ບໍ່ ເມຍຍັງຢູ່ພີ້ ມັນວ່າເດືອນນັ້ນ ຈັກເດືອນໃດກໍມັນຈັ່ງຊິມາ. ໄປຜູ້ດຽວເນາະ. ໄປຜູ້ດຽວກັບນ້ອງຊາຍນະ ຢູ່ໃນສວນນະ. ໂອ້ ລູກຂ້ອຍນີ້ເບິດແລ້ວ. ມັນໃສ່ຄັກໃສ່ແນ່ບັກຈັນ. ໃສ່ຈົນລົ້ນເນາະ. ມີແຮງແລ້ວບັດນີ້ ແລ້ວ.